ອົງການປົກຄອງເມືອງຊະນະສົມບູນ ມອບກອງຕຸລິຍາໜຶ່ງຊຸດ ມູນຄ່າ 40 ລ້ານກວ່າກີບ ໃຫ້ໂຮງຮຽນມັດທະຍົມສຶກສາຊະນະສົມບູນ. ອົງການປົກຄອງເມືອງຊະນະສົມບູນໄດ້ມອບກອງຕຸລິຍາໜຶ່ງຊຸດ, ໃນນັ້ນປະກອບມີກອງໃຫຍ່ໜຶ່ງໜ່ວຍ, ກອງກາງໜຶ່ງໜ່ວຍ, ກອງນ້ອຍສີ່ໜ່ວຍ, ລະນາດສາມໜ່ວຍ, ເມເລລຽນສາມໜ່ວຍ ແລະ ໄມ້ອຳນາດໜຶ່ງອັນ, ລວມມູນຄ່າ 40 ລ້ານກວ່າກີບ ໃຫ້ແກ່ໂຮງຮຽນມັດທະຍົມສຶກສາຊະນະສົມບູນ. ໂດຍການໃຫ້ກຽດມອບຂອງທ່ານນາງ ພູແພທອງ ພິມມະວົງສາ ເຈົ້າເມືອງຊະນະສົມບູນ ແລະ ຮັບໂດຍທ່ານ ອາກອນ ບົວລິສອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາຊະນະສົມບູນ, ໂດຍມີການນຳເມືອງ ພ້ອມດ້ວຍຄະນະຄູອາຈານ ແລະ ນ້ອງນັກຮຽນໂຮງຮຽນມັດທະຍົມສຶກສາຊະນະສົມບູນເຂົ້າຮ່ວມ. ເຊິ່ງພິທີມອບໄດ້ຈັດຂຶ້ນໃນວັນທີ 5 ມີນາ 2025 ຢູ່ທີ່ໂຮງຮຽນມັດທະຍົມສົມບູນດັ່ງກ່າວ. ໂອກາດມອບຂອງທ່ານນາງ ພູແພທອງ ພິມມະວົງສາ ເຈົ້າເມືອງຊະນະສົມບູນ ກ່າວວ່າ, ມອບກອງຕຸລິຍາໜຶ່ງຊຸດໃຫ້ແກ່ໂຮງຮຽນມັດທະຍົມສຶກສາຊະນະສົມບູນ, ຈຸດປະສົງກໍເພື່ອຊຸກຍູ້ສົ່ງເສີມວຽກງານການສຶກສາສິລະປະຂອງໂຮງຮຽນ, ໂດຍສະເພາະແມ່ນການກະກຽມຄວາມພ້ອມຮັບໃຊ້ກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຊະນະສົມບູນ ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ໃຫ້ມີສີສັນບັນຍາກາດທີ່ຈົບງາມ. ພ້ອມນີ້ ທ່ານເຈົ້າເມືອງຊະນະສົມບູນກໍໄດ້ຮຽກຮ້ອງໃຫ້ຄະນະຄູອາຈານພາຍໃນໂຮງຮຽນທີ່ໄດ້ຮັບກອງຕຸລິຍາແລ້ວ ຈົ່ງພ້ອມກັນເອົາໃຈໃສ່ຄຸ້ມຄອງປົກປັກຮັກສາ ເພື່ອຮັບໃຊ້ໃຫ້ໄດ້ຍາວນານ.